ພວກແມ່ໃຫຍ່ວ່າແຊບ ພາກັນກິນ. ສະບາຍດີທຸກຄົນ ມື້ນີ້ແມ່ອ້ອຍບໍ່ໄດ້ໄປໃສມາໃສເນາະ ເຂົ້າສູ່ຊ່ອງແມ່ອ້ອຍຄືເກົ່າ ຢູ່ເຮືອນຢູ່ຊານຄືເກົ່ານະທຸກຄົນ ຢູ່ກັບແມ່ ແມ່ບໍ່ສະບາຍ ບໍ່ໄດ້ໄປໃສທຸກຄົນເອີຍ ບໍ່ໄດ້ເຂົ້າໂຄກເຂົ້າປ່າມື້ນີ້ ບໍ່ໄດ້ເຂົ້າໂຄກເຂົ້າປ່າ ບໍ່ໄດ້ເມືອໄຮ່ເມືອນາທຸກຄົນເອີຍ ຢູ່ເຝົ້າແມ່ ແມ່ຂອງແມ່ອ້ອຍເພິ່ນບໍ່ສະບາຍທຸກຄົນເອີຍ. ກິນຕໍ່ທຸກຄົນເອີຍພຸ້ນ ບໍ່ແມ່ນກິນຫຍັງ ກິນຕໍ່ ຍາຍແຕງກໍເອີ້ນ ກິນຕໍ່ຈ້າພຸ້ນ ໂອ້ ຢາກກິນຍຳໆ ຍຳໆພຸ້ນ ເປັນຕາແຊບຕານົວເລີຍທຸກຄົນເອີຍ ພາກິນຕໍ່ ກິນຕໍ່ທຸກຄົນເອີຍນີ້ ແຕ່ບໍ່ຮູ້ຍັງບອກວ່າ ພາກັນກິນຕໍ່ ມັນລົງເຟສອັນ ເຫັດຄືບໍ່ໄປຖືນຳມັນ ຢູ່ເຮືອນແມ່ອ້ອຍເອງທຸກຄົນເອີຍ ພວກແມ່ໃຫຍ່ ພວກລູກພວກຫຼານກໍໄດ້ ເພາະວ່າຕອນນີ້ຕ້ອງກິນກາງຄືນ ເອົາບໍ່ໄດ້ທຸກຄົນເອີຍ ລູກຫຼານກໍຍົວະຍຸກອຸກແຕກຢູ່ທຸກຄົນເອີຍ ຢູ່ເຮືອນແມ່ອ້ອຍ ພາກັນກິນຕໍ່ ຊິເອົາກາງເວັນກໍເອົາບໍ່ໄດ້ ເອົາກາງຄືນກໍກິນກາງຄືນເລີຍທຸກຄົນເອີຍ ໂຕນ້ອຍໆ ກິນຄຳລະສອງໂຕສາມໂຕເນາະ ກິນລູກຕໍ່ ໄດ້ກິນລູກຕໍ່ໝາຍປີໝາຍເດືອນ ໂອ້ຍ ປ້າແຕງວ່າແຊບອີ່ຫຼີ ປ້າແຕງວ່າບໍ່ໄດ້ກິນຈັກເທື່ອລາວວ່າ ແມ່ໃຫຍ່ໜູກໍອີ່ມລູກຕໍ່ແລ້ວກໍນອນ ເພິ່ນວ່າຝາກຄິດຮອດພໍ່ໃຫຍ່ໝອນນີ້ເດີ ບາງຄົນວ່າພໍ່ໃຫຍ່ໝອນບໍ່ໄດ້ມານຳ ພາກັນກິນລູກຕໍ່ນີ້ ໃສ່ເບັດກິນເຂົ້າເດີ ເດີ ຄືນມາແລ້ວບໍ່ຕາຍ ແມ່ຂອງແມ່ອ້ອຍບໍ່ສະບາຍ ແມ່ອ້ອຍເລີຍບໍ່ໄດ້ໄປໃສມາໃສນະທຸກຄົນ ເຝົ້າແມ່ເບິ່ງແມ່ນະ ຫົວກະໄຄແດ່ທຸກຄົນເອີຍ ອາການຫົວກະດີແດ່ຈັກໜ່ອຍ ຫົວກະໄດ້ກິນເຂົ້າໜ້ອຍໜຶ່ງນະທຸກຄົນ. ເປັນໃດພວກແມ່ໃຫຍ່ ກິນຕໍ່ກິນແຕນແຊບຢູ່ບໍ່? ແຊບ ແຊບ ນີ້ພວກແມ່ໃຫຍ່ວ່າແຊບທຸກຄົນ ນີ້ກໍພາກັນກິນແລ້ວກໍໂຊກັນນະທຸກຄົນ ເພິ່ນມາຢູ່ເປັນໝູ່ແມ່ຂອງແມ່ອ້ອຍເດ້ ເພິ່ນບໍ່ສະບາຍ ຢາກກິນຕໍ່ກິນແຕນ ປ້າກໍວ່າຕໍ່ຕິດຄໍທຸກຄົນ ຢ້ານບໍ່ທັນລູກທັນຫຼານ ຍາດລູກຍາດຫຼານກິນຈະຕໍ່ຕິດຄໍເພິ່ນວ່າ ນີ້ ແມ່ເບົາຮຽງທຸກຄົນເອີຍ ບັດໝ້ອຍ ບັດໝ້ອຍຕໍ່ຕິດຄໍປ້າເພິ່ນວ່າ ຫຼັງຈາກກິນຕໍ່ກິນແຕນແລ້ວກໍຊິໄດ້ກິນເຂົ້າໂພດຕໍ່ທຸກຄົນເອີຍ ເພິ່ນພາກັນຖ້າກິນເຂົ້າໂພດທຸກຄົນ ບໍ່ໄດ້ນອນງ່າຍດອກ ມ່ວນໂຊກັນຕາມພາສາຄົນເຖົ້າແຫຼະເນາະ ປ້າຂ້ອຍຜູ້ພອນຢູ່ນີ້ກໍຈົນຕໍ່ຕິດຄໍນະທຸກຄົນ ຢ້ານບໍ່ທັນລູກທັນຫຼານ ຫຼານນ້ອຍ ຫຼານນ້ອຍກໍຍາດກິນຄຳລະໂຕສອງໂຕ ຜູ້ບໍ່ທັນໄດ້ອີ່ມກໍມີທຸກຄົນເອີຍ ເລັມຖ້ວຍເລັມບ່ວງ ແຊບແຮງລູກຕໍ່ ລຸງທອງ ອ້າຍຂອງແມ່ອ້ອຍນີ້ກໍແມ່ເບົາຮຽງນະທຸກຄົນ ຊິໄດ້ພາກັນກິນເຂົ້າໂພດຕໍ່ນີ້ ຫຼັງຈາກກິນຕໍ່ກິນແຕນແລ້ວ ຖ້າກິນເຂົ້າໂພດທຸກຄົນເອີຍ ທຸກຄົນເດ້ ເຂົ້າໂພດໜຶ້ງສຸກລຽບຮ້ອຍແລ້ວທຸກຄົນເອີຍ ປຸກພວກແມ່ໃຫຍ່ລຸກກິນຢູ່ ພວກແມ່ໃຫຍ່ກໍຊິນອນແລ້ວທຸກຄົນ ປຸກລຸກກິນເຂົ້າໂພດນະ ໂອ້ ໄປຫຍັບເຂົ້າ ຫຍັບເຂົ້າ ກິນເຂົ້າໂພດໃໝ່ໆເດີ ປຸກລຸກກິນ ບໍ່ໃຫ້ຫຼັບບໍ່ໃຫ້ນອນແລ້ວທຸກຄົນ ເອົາໄປໃຫ້ກິນ ໂອ້ຍ ຫາ ເຂົ້າໂພດສຸກແລ້ວກໍປຸກກັນຍົວເຍຍຍົວເຍຍທຸກຄົນເອີຍ ກິນແລ້ວ ແລ້ວກໍພາກັນຫົວ ໄປກິນເຂົ້າໂພດ ນັ່ງຕົບໝັດຕົບຍຸງຢູ່ ແມ່ຂອງບ່າວບຸນຮຽງກັບພໍ່ເພິ່ນທຸກຄົນເອີຍ ນ້ອງເຂີຍຂອງແມ່ແມ່ອ້ອຍ ພາກັນນອນສອງເຖົ້າ ເຂົາເຈົ້າເອີ້ນກິນເຂົ້າໂພດ ໄປລຸກ ເຂົ້າໂພດກໍມາຮອດຕອນກາງຄືນ ພ້ອມກັນກັບຕໍ່ນະທຸກຄົນ ກາງເວັນກໍບໍ່ໄດ້ກິນ ເພາະວ່າມາບໍ່ທັນ ພໍດີມາກໍຄ່ຳມືດພໍດີ ມາກິນລອບຄ່ຳນະທຸກຄົນເນາະ ລອບເດິກພຸ້ນນະ ພໍ່ບ່າວບຸນຮຽງຍັງງ່ວງຢູ່ ບໍ່ທັນໄດ້ເມືອຄັກລາວວ່າ ຍັງບໍ່ທັນໄດ້ແຊບ ຍັງດົມເບິ່ງວ່າຫອມຫຼືເໝັນນະພໍ່ໃຫຍ່. ກິນເຂົ້າໂພດ ເຂົ້າໂພດເຂົ້າທຸກຄົນເອີຍ ເອົາມາແຕ່ດົງ ແຕ່ພຸ້ນແຫຼະ ແຕ່ສວນໄຮ່ແມ່ອ້ອຍພຸ້ນແຫຼະ ນ້ອງສາວເອົາມາ. ໂອ້ ພວກແມ່ໃຫຍ່ວ່າແຊບ ພາກັນກິນ. ພວກປ້າ ພວກແມ່ໃຫຍ່ ໝູ່ຂອງແມ່ ແມ່ອ້ອຍແຫຼະທຸກຄົນເອີຍ. ເພິ່ນມາຢູ່ເປັນໝູ່ ມາເພື່ອນ ມາຫຼິ້ນນຳ ມາໃຫ້ກຳລັງໃຈແມ່ ແມ່ອ້ອຍ. ແມ່ນ ພໍ່ບ່າວບຸນຮຽງ ບໍ່ທັນໄດ້ຊ່ວງນອນປານໃດນະ ນີ້ຍັງສະລຶມສະລິມຢູ່ ຢູ່ພີ້ເດີ. ລູກຕໍ່ບໍ່ໄດ້ກິນນຳໝູ່ ໄດ້ກິນແຕ່ເຂົ້າໂພດ ບໍ່ທັນລູກທັນຫຼານທຸກຄົນ. ບໍ່ເຫັນຊ້ຳ ເພິ່ນວ່າບໍ່ທັນຊ້ຳ ບໍ່ມີຜູ້ປຸກ ມາແຕ່ນອນ ເມື່ອຍເພິ່ນວ່າ. ເປັນຈັ່ງໃດລະແມ່ໃຫຍ່ ຖືກແຂ້ວຢູ່ບໍ່ລະເຂົ້າໂພດ? ອ່ອນດີຢູ່ບໍ່? ຖືກແຂ້ວ ເພິ່ນວ່າເຂົ້າໂພດອ່ອນ ເພິ່ນວ່າ ຈົນປຸກລຸກກິນນອນກັນທຸກຄົນເອີຍ. ພໍ່ໃຫຍ່ຂ້ອຍເດ້ ເປັນຈັ່ງໃດລະ? ບໍ່ຢາກຄັກປານໃດ ເພິ່ນວ່າ ເພິ່ນງ່ວງນອນນະ ມັນເຂົ້າແກ້ວລາວວ່າ. ລະບ່າວຂອງແມ່ອ້ອຍເອງທຸກຄົນເອີຍ ພໍ່ບ່າວບຸນຮຽງ ມາອີກແລ້ວທຸກຄົນເອີຍ. ພວກແມ່ໃຫຍ່ວ່າ ໂອ້ ອີ່ມຂະໜາດ ບໍ່ຈັກລູກຕໍ່ ບໍ່ຈັກເຂົ້າໂພດ ເພິ່ນວ່າ ບໍ່ໄດ້ຢູ່ບໍ່ໄດ້ນອນ ແມ່ໃຫຍ່ວ່າ. ຈະນັ່ງກິນຢ່າງດຽວເລີຍ ແມ່ໃຫຍ່ວ່າ. ເອົາບັກຫຼາຍ ພໍ່ໃຫຍ່ເຮົາກິນ. ພໍ່ຂອງແມ່ອ້ອຍທຸກຄົນເອີຍ ເພິ່ນກໍມາກິນ ເບິດຫຼາຍຜັກແລ້ວລາວວ່າ ລາວວ່າແຊບລາວວ່າ. ກິນເຂົ້າໂພດທຸກຄົນເອີຍ. ມັນກໍພໍກິນເນາະ ຜັກໃໝ່ໆ ເຂົ້າໂພດຂາວ ເຂົ້າໂພດ ເຂົ້າໂພດຂາວ. ຄັນແຮມຄືນມັນ ເປັນຈັ່ງໃດ ກິນແລ້ວແລ້ວເນາະ ເຂົ້າໂພດເນາະ. ຫຼັງຈາກກິນເຂົ້າໂພດແລ້ວ ເພິ່ນກໍຂ້ຽວໝາກຂ້ຽວພູນະທຸກຄົນ. ນີ້ເປັນຄົນເຖົ້າບ້ານແມ່ອ້ອຍ ເພິ່ນຊິແນວນີ້ເກືອບທຸກຄົນແຫຼະທຸກຄົນເອີຍ ຂ້ຽວໝາກ ນີ້. ສ່ວນພໍ່ໃຫຍ່ກໍນັ່ງສູບຢາຢູ່ໜ້າປະຕູພຸ້ນ ພໍ່ບ່າວຮຽງ ນອນນຳກໍມີທຸກຄົນເອີຍ. ພໍເດິກແລ້ວນະ ນີ້ກໍໄດ້ 9 ໂມງ 10 ໂມງກາງຄືນແລ້ວທຸກຄົນເອີຍ. ແມ່ໃຫຍ່ກໍໄດ້ກິນແລ້ວກໍນອນບໍ່ຫຼັບ ເພິ່ນວ່າຄິດຮອດຄຳໝາກ ຂ້ຽວໝາກຕໍ່ລາວວ່າ. ແມ່ໃຫຍ່ວ່າໃຫ້ແມ່ອ້ອຍໄດ້ເງິນໄວໆເດີ ພໍໄດ້ຊື້ໝາກຊື້ພູ ເພິ່ນວ່າ. ສາທຸ ສົມພອນປາກ. ມື້ນີ້ກໍຄືຊິພຽງເທົ່ານີ້ແຫຼະເນາະທຸກຄົນເນາະ. ມື້ໜ້າມື້ໃນກໍຢ່າລືມກົດຕິດຕາມແມ່ອ້ອຍໃໝ່ ໃຫ້ກຳລັງມົກກຳລັງໃຈແມ່ອ້ອຍແດ່ທຸກຄົນເອີຍ. ພໍໄດ້ມີແຮງສູ້ໄປນຳກັນນະທຸກຄົນ.